ຈົ້າ ສະບາຍດີທຸກທ່ານເນາະ, ພົບກັບສີສຸວັນ Channel. ເຊິ່ງວິດີໂອນີ້ຂ້າພະເຈົ້າຈະມານຳສະເໜີ ຫຼືວ່າແນະນຳວິທີການສ້າງໄຟລ໌ Windows Boot ຢູ່ໃນ USB ນະ, ໝາຍຄວາມວ່າສ້າງ Boot Windows ຢູ່ໃນ USB ເພື່ອນຳເອົາ Windows ດັ່ງກ່າວນັ້ນໄປລົງໃສ່ຄອມພິວເຕີຂອງທ່ານ ຫຼືວ່າລົງໃສ່ຄອມພິວເຕີໜ່ວຍອື່ນນັ້ນ. ເຊິ່ງວິທີການລົງ Windows ຜ່ານ USB ນັ້ນກໍຈະໄວນະ, ກໍຈະໄວກວ່າການລົງດ້ວຍແຜ່ນ CD ນັ້ນເນາະ. ເຊິ່ງມີຂໍ້ດີຄືຄອມພິວເຕີບາງທ່ານອາດຈະບໍ່ມີຫົວ CD ນະ, ຫົວ CD ມານຳຄອມພິວເຕີນັ້ນ. ຍົກຕົວຢ່າງຄືຄອມພິວເຕີໂນ້ດບຸກເນາະ, ບາງລຸ້ນ ຫຼືວ່າລຸ້ນໃໝ່ອອກມານີ້ ອາດຈະບໍ່ມີນະ, ບາງລຸ້ນອາດຈະບໍ່ມີຫົວ CD ມານຳເຄື່ອງຄອມພິວເຕີຂອງໂນ້ດບຸກນັ້ນ. ເຊິ່ງທ່ານກໍສາມາດນຳຕົວ USB ຫຼືວ່າສ້າງ Windows Boot ຢູ່ໃນ USB ແລ້ວນຳຕົວ Windows ນັ້ນໄປລົງໃສ່ຄອມພິວເຕີຂອງທ່ານນັ້ນໄດ້ເລີຍເນາະ. ເຊິ່ງມີຂັ້ນຕອນການສ້າງຄືແບບນີ້ເນາະ. ສິ່ງທີ່ຕ້ອງກຽມກໍຕ້ອງມີຄືໄຟລ໌ Windows ເນາະ, ໄຟລ໌ Windows ທີ່ເປັນໄຟລ໌ ISO ເນາະ, ທ່ານສາມາດໄປດາວໂຫຼດຕາມເວັບໄຊໄດ້ເນາະ ຫຼືວ່າໄປດາວໂຫຼດ Windows ໄດ້ຕາມເວັບໄຊ. ທ່ານສາມາດຂຽນໄດ້ວ່າດາວໂຫຼດ Windows 10 ບອກວ່າດາວໂຫຼດ Windows 7 Windows 8 ຫຍັງກໍໄດ້ເນາະ ຕາມ Google. ແລະ ອັນທີສອງຕ້ອງມີ USB ເນາະ, USB ທີ່ວ່າຄ່ອນຂ້າງປະມານຢູ່ທີ່ 4 ກິກນະ, 4 ກິກກໍໜ້າຈະພໍເນາະ ຫຼືວ່າສ່ວນຫຼາຍຈະຢູ່ 4 ກິກນະ, 4 ກິກ. ແລະໂປຣແກຣມເນາະ, ໂປຣແກຣມບູດ, ໂປຣແກຣມສ້າງບູດ USB ນັ້ນ, ເຊິ່ງຂ້າພະເຈົ້າໃຊ້ຕົວໂປຣແກຣມຕົວນີ້ເນາະ. ບັນດາທ່ານອາດຈະມີຫຼາກຫຼາຍວິທີ ຫຼືວ່າມີຫຼາຍໂປຣແກຣມ, ກໍມີຫຼາຍໂປຣແກຣມນະ, ມີຫຼາຍໂປຣແກຣມເຂົ້າມາຊ່ວຍໃນການສ້າງບູດ Windows ຢູ່ໃນ USB ນັ້ນ. ແຕ່ວ່າຂ້າພະເຈົ້າໃຊ້ຕົວໂປຣແກຣມຕົວນີ້ເນາະ, ໂປຣແກຣມຕົວນີ້. ເຊິ່ງລິງນະ ໂປຣແກຣມຕົວນີ້ ຂ້າພະເຈົ້າຈະເອົາໄວ້ດ້ານລຸ່ມຂອງວິດີໂອນະ, ທ່ານສາມາດໄປດາວໂຫຼດຕາມລິງຢູ່ຂ້າງລຸ່ມຂອງວິດີໂອໄດ້ເລີຍ. ຫຼັງຈາກທີ່ທ່ານດາວໂຫຼດເນາະ, ດາວໂຫຼດຕົວໂປຣແກຣມຕົວນີ້ໄດ້ມາແລ້ວ ໃຫ້ທ່ານເປີດຂຶ້ນມາໂຫຼດເນາະ. ຖ້າທ່ານໃຊ້ Windows 32 ບິດ ແມ່ນເປີດຕົວນີ້. ຖ້າທ່ານໃຊ້ Windows 64 ບິດ ກໍເປີດຕົວນີ້ຂຶ້ນມາ. ຂ້າພະເຈົ້າຈະເປີດຕົວນີ້ນະ, ຂ້າພະເຈົ້າໃຊ້ Windows 64 ບິດ ເປີດຂຶ້ນມາ. ໃຫ້ທ່ານທຳການໄປ format USB ກ່ອນ ຫຼືວ່າຖ້າ USB ດັ່ງກ່າວນັ້ນມີຂໍ້ມູນສຳຄັນນະ, ທ່ານຕ້ອງ copy USB ຫຼືວ່າຕ້ອງ copy ຂໍ້ມູນຢູ່ໃນ USB ນັ້ນໄປໄວ້ກ່ອນ. ຂ້າພະເຈົ້າຈະ format USB ເນາະ. ຖ້າວ່າຂໍ້ມູນຢູ່ໃນ USB ຂອງທ່ານນັ້ນຫຼາຍເນາະ, ກໍຈະໃຊ້ເວລາໃນການ format. ໃຫ້ລໍຖ້າໜ້ອຍໜຶ່ງຈົນກວ່າທີ່ຈະທຳການ format USB ສຳເລັດ. ຄືວ່າຊ້າແທ້ເນາະ. ຮຽບຮ້ອຍເນາະ. ໃຫ້ເປີດຕົວໂປຣແກຣມເນາະ, ເປີດຕົວໂປຣແກຣມເມື່ອກີ້ນີ້ຂຶ້ນມາ. ຢູ່ນີ້ນະ ທ່ານຈະສັງເກດເຫັນວ່າຊ່ອງ USB ຈະປາກົດຢູ່ນີ້. ຖ້າທ່ານສຽບ USB ເຂົ້າໄປຈະບໍ່ເຫັນ, ທ່ານສາມາດເຂົ້າ refresh ຕົວນີ້ ກໍຈະເຫັນ USB ຢູ່ນີ້. ເມື່ອກີ້ຖ້າທ່ານບໍ່ format ທ່ານກໍມາ format ຢູ່ນີ້ກໍໄດ້ຄືກັນເນາະ. ທ່ານອາດຈະມີວິທີຄືໃຫ້ທ່ານຕິກນະ, ຕິກເຂົ້າຕົວນີ້ auto format ແລ້ວໄປຕໍ່ທີ່ ໄປຕິກທີ່ NTFS ຕົວນີ້ເນາະ. ຫຼັງຈາກນັ້ນໃຫ້ໄປເລືອກໄຟລ໌ Windows ເນາະ, ໃຫ້ທ່ານເຂົ້າມາຕິກບ່ອນນີ້ Windows Star 7 8 10 ຕົວນີ້. ຖ້າທ່ານສ້າງບູດຢູ່ໃນ Windows XP ທ່ານກໍສາມາດໃສ່ຕົວເທິງນີ້ເນາະ, ແຕ່ປັດຈຸບັນຂ້າພະເຈົ້າສ້າງບູດ Windows 7. ຫຼັງຈາກທີ່ຕິກເຂົ້ານີ້ແລ້ວ ໃຫ້ໄປ browse ເນາະ, ໄປ browse ແລ້ວກໍ yes ແລ້ວໄປເລືອກເອົາໄຟລ໌ Windows ຂອງທ່ານນັ້ນ ທີ່ທ່ານດາວໂຫຼດໄດ້ມາເປັນໄຟລ໌ ISO ນັ້ນເນາະ, ໃຫ້ຄລິກເຂົ້າທີ່ໄຟລ໌ Windows ແລ້ວໄປທີ່ Open. ຂ້າພະເຈົ້າຈະສັ່ງບູດ USB ບູດ Windows USB ຄື Windows 7 ນີ້ເນາະ, ກໍ Open ຕົວນີ້ ແລ້ວມາທີ່ Go ແລ້ວມາ Yes ແລ້ວມາ Yes ອີກ. ຫຼັງຈາກນັ້ນໃຫ້ລໍຖ້າເນາະ, ລໍຖ້າຈົນກວ່າຈະສຳເລັດ. ກໍຈະໃຊ້ເວລາເນາະ, ໃຊ້ເວລາດົນໜ້ອຍໜຶ່ງໃນການ copy ໄຟລ໌ Windows ນັ້ນເຂົ້າໄປໃນ USB. ມີແຕ່ລໍເນາະ, ຂັ້ນຕອນນີ້ມີແຕ່ລໍຖ້າຈົນກວ່າສຳເລັດ. ທ່ານອາດຈະໄປ ມີຫຍັງ ໄປຊື້ກາເຟນະ, ຊື້ກາເຟມາກິນຖ້າບໍ່ ຫຼືວ່າໄປຊື້ຂະໜົມມາກິນຖ້າບໍ່ ຫຼືວ່າເຮັດວຽກອັນອື່ນຖ້າກໍໄດ້ເນາະ, ເພາະວ່າມັນຈະໃຊ້ເວລາ, ໃຊ້ເວລາປະມານຢູ່ທີ່ ບາງເທື່ອອາດຈະຢູ່ 20 ນາທີບໍ່ ຫຼືວ່າ 30 ນາທີກໍມີ, ຂຶ້ນກັບ USB ຂອງທ່ານເນາະ, ຂຶ້ນກັບ USB ຂອງທ່ານ. ຖ້າທ່ານໃຊ້ Flash ຫຼືວ່າໃຊ້ Hard Disk ເນາະ, ໃຊ້ Hard Disk ຫຼືວ່າໃຊ້ USB ທີ່ຄຸນນະພາບດີວ່າຊັ້ນຊະເນາະ, ມັນກໍຈະ copy ຂໍ້ມູນໄວ. ແຕ່ USB ຂອງຂ້າພະເຈົ້າກໍໃຊ້ງານດົນເຕີບເນາະ, ປະມານ 2-3 ປີນີ້ແລ້ວ ກໍຢາກຊ້າ, copy ຂໍ້ມູນກໍຢາກຊ້າໜ້ອຍໜຶ່ງ, ແຕ່ບໍ່ເປັນຫຍັງ, ຕ້ອງລໍຖ້າຈົນກວ່າຈະສຳເລັດ. ມີແຕ່ໃຫ້ລໍຖ້າເນາະ, ລໍຖ້າຈົນກວ່າສຳເລັດ. ຊຶ່ງວິທີການລົງ Windows ເນາະ ຜ່ານ USB ແລະກໍຜ່ານ CD ນັ້ນ ກໍມີຄວາມແຕກຕ່າງກັນ ຄື ຖ້າລົງດ້ວຍ USB ນັ້ນ ຈະໄວເນາະ, ລົງຈະໄວ. ຖ້າທ່ານລົງຜ່ານ CD ຫຼືວ່າຫົວ CD ນັ້ນ ຈະຊັກຊ້ານະ, ຈະຊັກຊ້າໜ້ອຍໜຶ່ງ. ແຕ່ມີຂໍ້ດີຄື ຖ້າ Windows ຫຼືວ່າຖ້າ ໝາຍຄວາມວ່າຖ້າຄອມພິວເຕີຂອງທ່ານບໍ່ມີຫົວ CD ນັ້ນເນາະ, ທ່ານບໍ່ສາມາດລົງໂປຣແກຣມໄດ້ເນາະ, ແຕ່ວ່າທ່ານກໍສາມາດໄປສ້າງບູດ USB ຢູ່ໃນ ສ້າງບູດ Windows ຢູ່ໃນ USB ນະ ໄດ້ເລີຍ. ຫຼັງຈາກທີ່ສ້າງໄດ້ແລ້ວ ໃຫ້ນຳເອົາ USB ດັ່ງກ່າວນັ້ນໄປລົງເນາະ, ມັນຈະໄວ, ຈະໄວໃນການລົງ Windows ນັ້ນ. ມີແຕ່ໃຫ້ລໍຖ້າເນາະ, ລໍຖ້າຈົນກວ່າຈະສຳເລັດ, ຈະ copy ຂໍ້ມູນສຳເລັດ. ທ່ານຈະມາສັງເກດຢູ່ບ່ອນນີ້ເນາະ, ໄຟລ໌ Windows ຈະມີຢູ່ປະມານ 2 ກິກປາຍເນາະ, 2 ກິກປາຍ. ຕົວນີ້ຈະເປັນຕົວ copy ຂໍ້ມູນ ປັດຈຸບັນໄດ້ແຕ່ 100 ປາຍເມັກ. ລໍຖ້າຈົນກວ່າຢູ່ທີ່ 2 ກິກເນາະ ຈະສຳເລັດ. ກໍຈະໃຊ້ເວລາເນາະ, ໃຊ້ເວລາດົນໜ້ອຍໜຶ່ງ. ກໍມີຫຼາກຫຼາຍໂປຣແກຣມນະ, ມີຫຼາກຫຼາຍໂປຣແກຣມໃນການສ້າງບູດ USB ໃນການສ້າງບູດ Windows ຢູ່ໃນ USB ນະ, ກໍມີຫຼາກຫຼາຍໂປຣແກຣມ. ຕົວນີ້ກໍໃຊ້ໄດ້ຄືກັນເນາະ, ຕົວ Power ISO ນີ້ກໍໃຊ້ໄດ້ຄືກັນ, ມີຟັງຊັນຄືກັນເນາະ, ຕົວນີ້ເນາະ ກໍມີຟັງຊັນໃນການສ້າງບູດ USB ຄືກັນ. ແຕ່ປັດຈຸບັນຂ້າພະເຈົ້າໃຊ້ຕົວນີ້ນະ, Win Setup from USB ຕົວນີ້. ໂອ້ ຢາກຊ້າໜ້ອຍໜຶ່ງເນາະ ໃນການ copy ຂໍ້ມູນ, ແຕ່ບໍ່ເປັນຫຍັງ, ເຮົາກໍລໍຖ້າ, ລໍຖ້າຈົນກວ່າສຳເລັດ. ໄດ້ຢູ່ທີ່ 800 ເມກາໄບແລ້ວເນາະ. ຕ້ອງລໍຖ້າໃຫ້ຈົນກວ່າໄດ້ຢູ່ທີ່ 2 ກິກປາຍໃນການ copy ຂໍ້ມູນນັ້ນ. ຫຼັງຈາກທີ່ copy ໄຟລ໌ Windows ສຳເລັດເນາະ, ສຳເລັດເປັນທີ່ຮຽບຮ້ອຍແລ້ວ, ທ່ານສາມາດນຳເອົາ USB ດັ່ງກ່າວນັ້ນໄປ ທຳການລົງວິນໂດໃສ່ຄອມໜ່ວຍອື່ນໄດ້ ຫຼືວ່າໃສ່ຄອມຂອງທ່ານໄດ້ຄືກັນ. ທ່ານຕ້ອງລໍຖ້ານະ ລໍຖ້າຈົນກວ່າຈະສຳເລັດ. ຖ້າທ່ານໃດມີວິທີດີໆນະ ຫຼືມີວິທີອື່ນໆທີ່ວ່າດີກວ່ານີ້ ກໍສາມາດຄອມເມັນນະ ຄອມເມັນໄວ້ດ້ານລຸ່ມຂອງວິດີໂອໄດ້ຄືກັນ. ຂ້າພະເຈົ້າກໍຈະຮຽນນຳຄືກັນນະ ຈະຮຽນນຳບັນດາທ່ານຄືກັນ. ທ່ານມີວິທີດີໆ ຫຼືວ່າມີໂປຣແກຣມດີໆ ມີໂປຣແກຣມດີໆເຂົ້າມາສ້າງບູດວິນໂດຢູ່ໃນ USB ນີ້ ທ່ານສາມາດຄອມເມັນ ຄອມເມັນໄວ້ດ້ານລຸ່ມຂອງວິດີໂອໄດ້ຄືກັນ. ຂ້າພະເຈົ້າກໍຈະຮຽນນຳບັນດາທ່ານຄືກັນເນາະ ແລກປ່ຽນຄວາມຮູ້ ແລ້ວກໍແບ່ງປັນຄວາມຮູ້ທາງດ້ານ IT ເຊິ່ງກັນແລະກັນ ເພື່ອໃຫ້ ໝາຍຄວາມວ່າເພື່ອໃຫ້ຄອນເທັນນະ ຄອນເທັນທີ່ເປັນພາສາລາວຢູ່ເທິງເວັບໄຊນັ້ນມີຫຼາກຫຼາຍນະ ມີຫຼາຍ ເພື່ອໃຫ້ລຸ້ນນ້ອງນະ ລຸ້ນນ້ອງເຂົາເຈົ້າໄດ້ໄປຄົ້ນຫາເນາະ ໄປຄົ້ນຫາທາງອິນເຕີເນັດເນາະ ເຂົາເຈົ້າສາມາດຄົ້ນຫາເປັນພາສາລາວໄດ້ຄືກັນ. ເຊິ່ງປັດຈຸບັນຕາມທີ່ຂ້າພະເຈົ້າຮູ້ແລ້ວເນາະ ກໍບົດຮຽນນະ ບົດຮຽນທາງດ້ານ IT ທີ່ເປັນພາສາລາວກໍຄ່ອນຂ້າງມີຈຳກັດ ຄ່ອນຂ້າງມີຈຳກັດພໍສົມຄວນ. ບໍ່ວ່າຈະເປັນບົດຮຽນຄອມພິວເຕີນະ ທີ່ເປັນວິດີໂອ ຫຼືວ່າເປັນເວັບໄຊ ໂດຍສະເພາະທີ່ເປັນພາສາລາວນັ້ນກໍຄ່ອນຂ້າງຢາກຈຳກັດ. ແຕ່ຂ້າພະເຈົ້າກໍພະຍາຍາມເນາະ ພະຍາຍາມສ້າງວິດີໂອບົດຮຽນຂຶ້ນມາທີ່ເປັນພາສາລາວເນາະ ທີ່ເປັນຄອນເທັນພາສາລາວ. ທ່ານສາມາດໄປຄົ້ນຫາກູໂກ້ເນາະ ຄົ້ນຫາກູໂກ້ໄດ້ເລີຍ ທີ່ເປັນພາສາລາວໄດ້ເນາະ ເພື່ອຄວາມສະດວກໃນການໃຊ້ງານ. ບາງທ່ານອາດຈະບໍ່ຮູ້ ໝາຍຄວາມວ່າຈະບໍ່ຮູ້ພາສາອັງກິດເນາະ ຈະບໍ່ຮູ້ພາສາອັງກິດກໍຄ່ອນຂ້າງຢາກຊອກຂໍ້ມູນຍາກຄືກັນ. ຕອນທີ່ຂ້າພະເຈົ້າຮຽນກໍຊອກຂໍ້ມູນຍາກຄືກັນເນາະ ບໍ່ຮູ້ຈັກຊິພິມອີ່ຫຍັງນະ ບໍ່ຮູ້ຈັກຊິຊອກຂໍ້ມູນຫຍັງຢູ່ກູໂກ້. ກໍບໍ່ເກັ່ງພາສາອັງກິດເດ້ນະ ບໍ່ເກັ່ງພາສາອັງກິດເດ້. ແຕ່ຖ້າວ່າເຮົາມີແນວຄວາມຄິດນະ ມີແນວຄວາມຄິດສ້າງຄອນເທັນທີ່ເປັນພາສາລາວຂຶ້ນມາແລ້ວ ກໍຈະສະດວກໃນການຄົ້ນຫາຂໍ້ມູນເທິງເວັບໄຊຄືກັນເນາະ. ດຽວນີ້ໄດ້ຢູ່ທີ່ 2 ກິກ ໄດ້ທີ່ 1 ກິກປາຍເນາະ ຍັງກິກປາຍ. ຕ້ອງລໍຖ້າ ລໍຖ້າຈົນກວ່າສຳເລັດ. ທ່ານສາມາດໃຊ້ເນາະ ທ່ານສາມາດໃຊ້ວິນໂດວິສຕາ ວິນໂດ 7 ວິນໂດ 8 ວິນໂດ 10 ວິນໂດເຊີເວີ 2008 2012 ໄດ້ຄືກັນນະ ໃນການບູດໃຫ້ຢູ່ໃນ USB ໃຫ້ບູດວິນໂດຢູ່ໃນ USB ໄດ້ຄືກັນ. ທ່ານສາມາດໃຊ້ຕົວໂປຣແກຣມນີ້ໄດ້ຄືກັນ. ບໍ່ວ່າຈະເປັນວິນໂດ 2000 ເນາະ XP ບໍ່ ວິນໂດ 2003 ໄດ້ຄືກັນເນາະ. ຕົວຢູ່ລຸ່ມນີ້ກໍຈະເປັນພວກລີນຸກນະ ລີນຸກເຊີເວີ. ຕົວໂປຣແກຣມນີ້ກໍມີຄວາມສາມາດ ຄວາມສາມາດພິເສດ ກໍສາມາດສ້າງໄດ້ຫຼາຍວິນໂດເນາະ ສາມາດສ້າງໄດ້ຫຼາຍວິນໂດຢູ່ໃນ USB. ບາງໂປຣແກຣມທີ່ຂ້າພະເຈົ້າເຄີຍໃຊ້ມາເນາະ ຕາມທີ່ຂ້າພະເຈົ້າຮູ້ແລ້ວ ສາມາດໃຊ້ພຽງແຕ່ວິນໂດ 7 ເນາະ ວິນໂດ 7 ວິນໂດ 8 ວິນໂດ 10 ເທົ່ານັ້ນ. ຖ້າຢູ່ໃນວິນໂດ XP ແລ້ວຈະບໍ່ໄດ້ເນາະ ບາງໂປຣແກຣມທີ່ຂ້າພະເຈົ້າເຄີຍໃຊ້. ແຕ່ຕົວໂປຣແກຣມນີ້ກໍສາມາດໃຊ້ກັບວິນໂດ XP ໄດ້ຄືກັນ. ທ່ານກໍສາມາດທົດລອງເນາະ ທົດລອງໄດ້ຄືກັນ. ໃກ້ຊິສຳເລັດແລ້ວເນາະ ໃກ້ຊິສຳເລັດແລ້ວ. ກິນເວລາໄປຈັກນາທີແລ້ວວະເນາະ? ໂອ້ ຢູ່ທີ່ 10 ກວ່ານາທີເນາະ 10 ກວ່ານາທີແລ້ວ. ໃຫ້ໂຫຼດຖ້າເນາະ ໃຫ້ໂຫຼດຖ້າ. ໄດ້ຢູ່ທີ່ 1 ກິກປາຍ 1 ກິກ 54. ຖ້າສັງເກດຢູ່ບ່ອນນີ້ນະ ໄຟລ໌ວິນໂດຢູ່ທີ່ 2 ກິກປາຍ 2 ກິກ 33. ປັດຈຸບັນກັອບປີ້ໄດ້ພຽງ 1.58 ກິກ ກໍໃຊ້ເວລາດົນພໍສົມຄວນເນາະ. ໃຫ້ທ່ານໂຫຼດຖ້າເນາະ ໃຫ້ທ່ານໂຫຼດຖ້າຈົນກວ່າສຳເລັດ. ຊຶ່ງຕົວໂປຣແກຣມດັ່ງກ່າວນີ້ ທ່ານສາມາດໄປດາວໂຫຼດເນາະ ທ່ານສາມາດໄປດາວໂຫຼດຕາມລິ້ງຂ້າງລຸ່ມຂອງວິດີໂອໄດ້ນະ. ຂ້າພະເຈົ້າຈະເອົາລິ້ງຕົວໂປຣແກຣມດັ່ງກ່າວນີ້ໄວ້ດ້ານລຸ່ມຂອງວິດີໂອນັ້ນເນາະ ທ່ານສາມາດໄປດາວໂຫຼດ ທ່ານສາມາດໄປດາວໂຫຼດໄດ້ເນາະ. ຕົວໂປຣແກຣມນີ້ບໍ່ຈຳເປັນຊິຕິດຕັ້ງນະ ບໍ່ຈຳເປັນຊິຕິດຕັ້ງ ພຽງແຕ່ທ່ານດາວໂຫຼດຂຶ້ນມາ ດາວໂຫຼດໄດ້ແລ້ວ ໃຫ້ເປີດຂຶ້ນມາເທົ່ານັ້ນ ກໍສາມາດໃຊ້ງານໄດ້ແລ້ວ. ທ່ານບໍ່ຈຳເປັນຊິທຳການຕິດຕັ້ງຕົວໂປຣແກຣມດັ່ງກ່າວນີ້ ມີແຕ່ວ່າດາວໂຫຼດສຳເລັດຂຶ້ນມາແລ້ວໃຫ້ທຳການເປີດເນາະ ທຳການເປີດໂປຣແກຣມຂຶ້ນມາໃຊ້ງານໄດ້ເລີຍເນາະ ຕົວໂປຣແກຣມຕົວນີ້. ທ່ານສາມາດໄປດາວໂຫຼດຕາມລິ້ງເນາະ ຕາມລິ້ງດ້ານລຸ່ມຂອງວິດີໂອໄດ້ເລີຍ. ຂ້າພະເຈົ້າກໍບໍ່ແນ່ໃຈວ່າປັດຈຸບັນນີ້ມີເວີຊັນທີ່ວ່າສູງກວ່ານີ້ແລ້ວຫຼືບໍ່ເນາະ. ຖ້າທ່ານໃດມີເວີຊັນທີ່ວ່າລ່າສຸດເນາະ ເວີຊັນລ່າສຸດ ທ່ານສາມາດແຊເນາະ ທ່ານສາມາດແຊໄດ້ ຫຼືວ່າທ່ານສາມາດຄອມເມັນໄດ້. ຂ້າພະເຈົ້າກໍບໍ່ທັນໄດ້ຕິດຕາມເນາະ ວ່າມີເວີຊັນລ່າສຸດອອກມາແລ້ວຫຼືບໍ່, ແຕ່ປັດຈຸບັນຂ້າພະເຈົ້າໃຊ້ຕົວເວີຊັນ 1.6 ເນາະ 1.6 ນີ້ ກໍສາມາດທຳງານໄດ້ຄືກັນເນາະ ຕົວໂປຣແກຣມຕົວນີ້. ໃກ້ຈະສຳເລັດແລ້ວເນາະ ຍັງຢູ່ທີ່ ໄດ້ຢູ່ທີ່ 2 ກິກແລ້ວ. ເກືອບປະມານຢູ່ທີ່ 20 ປາຍນາທີເນາະ 20 ປາຍນາທີ ກໍບໍ່ເປັນຫຍັງ ຕ້ອງລໍຖ້າເນາະ. ຖ້າວິນໂດທີ່ມີຂະໜາດນ້ອຍນະ ຂະໜາດວິນໂດມີຂະໜາດນ້ອຍກໍບໍ່ໃຊ້ເວລາເນາະ ກໍໃຊ້ເວລານ້ອຍນະ ໃຊ້ເວລານ້ອຍໃນການກັອບປີ້. ແຕ່ຖ້າວ່າໄຟລ໌ວິນໂດທີ່ວ່າມີຫຼາຍ ມີຂະໜາດຫຼາຍ ກໍຈະໃຊ້ເວລາ. ຖ້າວິນໂດຢູ່ທີ່ 4 ກິກເນາະ 4 ກິກ ບໍ່ 5 ກິກ ກໍຈະໃຊ້ເວລາໃນການກັອບປີ້ຂໍ້ມູນດັ່ງກ່າວນັ້ນ. ຖ້າວ່າເປັນວິນໂດ XP ເນາະ ວິນໂດ XP ກໍຈະໄວ. ສ່ວນຫຼາຍແລ້ວວິນໂດ XP ຈະມີຂະໜາດຢູ່ທີ່ບໍ່ຮອດກິກນະ ບໍ່ຮອດກິກ ແລ້ວກໍຈະໃຊ້ເວລານະ ໃນການກັອບປີ້ຂໍ້ມູນນີ້ບໍ່ຫຼາຍນະ ບໍ່ຫຼາຍ ຈະໃຊ້ເວລານ້ອຍໃນການກັອບປີ້ຂໍ້ມູນ. ຖ້າເປັນວິນໂດ 7 ວິນໂດ 10 ວິນໂດ 8 ກໍຈະຢູ່ທີ່ປະມານ 2 ກິກປາຍເນາະ ຂະໜາດຂອງວິນໂດປະມານຢູ່ທີ່ 2 ກິກປາຍ. ຖ້າວ່າເປັນວິນໂດທີ່ວ່າ all in one ນັ້ນ ກໍຈະຫຼາຍຄືກັນເນາະ ຈະຢູ່ປະມານຢູ່ທີ່ 4-5 ກິກ 4-5 ກິກ. ສຳເລັດແລ້ວເນາະ ໃກ້ສຳເລັດແລ້ວ. ກໍໃຊ້ເວລາດົນພໍສົມຄວນເນາະ ປະມານຢູ່ທີ່ 20 ປາຍນາທີ. ໄດ້ແລ້ວເນາະ job done ກໍຄລິກໂອເຄຕົວນີ້ໄດ້ເລີຍ ຄລິກໂອເຄຕົວນີ້ໄດ້ເລີຍ. ທ່ານສາມາດເທສຕົວນີ້ກໍໄດ້ຄືກັນນະ ຕິກເຂົ້າທີ່ເທສເນາະ ເທສ ແລ້ວກໍ go ຕົວນີ້ ມັນຈະທຳການເທສເນາະ ທົດສອບໃຫ້ທ່ານໄດ້ເລີຍ. ອ້າວ ໄດ້ແລ້ວເນາະ ຈະເປັນວິນໂດຕົວນີ້ ທ່ານສາມາດ ຕົວນີ້ຈະເປັນຕົວເທສ ໝາຍຄວາມວ່າທົດສອບເບິ່ງຊື່ໆເນາະ ກໍປິດ ກໍສາມາດເອັກຊິດນະ ເອັກຊິດໄດ້ເລີຍ. ກໍຕິກທີ່ເອັກຊິດນີ້ໄດ້ເລີຍນະ. ພຽງເທົ່ານີ້ນະ ວິທີການສ້າງບູດວິນໂດເນາະ ໃຫ້ບູດຢູ່ໃນ USB ກໍຈະໝົດພຽງເທົ່ານີ້ນະ. ຂ້າພະເຈົ້າຈະນຳສະເໜີພຽງເທົ່ານີ້. ທ່ານສາມາດນະ ທ່ານສາມາດນຳເອົາເນາະ ທ່ານສາມາດນຳເອົາໄປເນາະ ທ່ານສາມາດນຳເອົາໄປໃຊ້ງານໄດ້ເນາະ ໃນການໄປລົງວິນໂດເນາະ ໃສ່ຄອມໃນອື່ນນັ້ນ ທ່ານສາມາດໄປນຳເອົາໄປໃຊ້ງານໄດ້ຄືກັນ. ເຈົ້າ ຂໍຂອບໃຈຫຼາຍໆເນາະ ທີ່ຕິດຕາມວິດີໂອ.